ໃນວັນທີ 19 ທັນວາ 2025 ນີ້, ທ່ານພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ໄດ້ລົງຢ້ຽມຢາມ ແລະ ກວດເບິ່ງໂຄງການກໍ່ສ້າງຕຶກສຳນັກງານກອງພັນ 163 ຫຼັງໃໝ່ ທີ່ເມືອງຊຳເໜືອ ແຂວງຫົວພັນ, ໂດຍໃຫ້ການຕ້ອນຮັບໂດຍທ່ານນາງ ສຸດາພອນ ວັງຫານ ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ທີ່ເປັນເຈົ້າຂອງໂຄງການ ພ້ອມດ້ວຍຄະນະພັກຄະນະບັນຊາກອງພັນ 163 ແລະ ພະນັກງານທີ່ກ່ຽວຂ້ອງ. ການລົງມາຢ້ຽມຢາມໃນຄັ້ງນີ້ ເພື່ອເປັນການກວດກາຄວາມຄືບໜ້າຂອງການກໍ່ສ້າງໂຄງການຕຶກສຳນັກງານກອງພັນ 163 ຫຼັງໃໝ່ ທີ່ມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ເປັນເຈົ້າຂອງໂຄງການໃນການລະດົມທຶນຊ່ວຍເຫຼືອ. ໃນນັ້ນຍັງສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຢ່າງໃກ້ຊິດຕິດແທດ ແລະ ໃຫ້ກຳລັງໃຈຕໍ່ພະນັກງານນັກຮົບຂອງຄະນະນຳກະຊວງປ້ອງກັນປະເທດ ໃນການກໍ່ສ້າງ ແລະ ພັດທະນາຄ້າຍຄູໃຫ້ສະອາດຈົບງາມ, ມີຄວາມທັນສະໄໝ. ພ້ອມກັນນີ້, ທ່ານລັດຖະມົນຕີກະຊວງປ້ອງກັນປະເທດ ຍັງໄດ້ຍ້ອງຍໍຊົມເຊີຍຕໍ່ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ທີ່ໄດ້ສຸມທຸກສະຕິປັນຍາ, ທຸກຄວາມສາມາດໃນການຊອກຫາແຫຼ່ງທຶນ ຊ່ວຍສ້າງຕຶກສຳນັກງານກອງພັນ 163 ເປັນມູນຄ່າ 5 ຕື້ 653 ລ້ານ 488 ພັນກີບ, ເປັນການປະກອບສ່ວນທີ່ສຳຄັນໃນການພັດທະນາຄ້າຍຄູ, ໂດຍສະເພາະກອງພັນ 163 ໃຫ້ນັບມື້ຂະຫຍາຍຕົວ ແລະ ເຂັ້ມແຂງຂຶ້ນເລື້ອຍໆ.